ທ່ານຜູ້ຊົມ, ໃນໄລຍະຂ່າວໂທລະພາບອາຊຽນ ASEAN Television News ຫຼື ATN ນີ້, ພວກເຮົາມີຂ່າວແລກປ່ຽນຈາກໂທລະພາບແຫ່ງຊາດຂອງບັນດາປະເທດສະມາຊິກ ໂດຍລຽງຕາມຕົວອັກສອນພາສາອັງກິດ. ATN ໄດ້ຖືກຄັດເລືອກໃຫ້ເປັນອີກຊ່ອງທາງໜຶ່ງ ເພື່ອໃຫ້ທ່ານຜູ້ຊົມໄດ້ຮັບຮູ້ກ່ຽວກັບບັນດາປະເທດສະມາຊິກໃຫ້ຫຼາຍຂຶ້ນ ໃນຮູບແບບການພັດທະນາ, ສ້າງສາປະເທດຊາດ, ວັດທະນະທຳ ແລະ ວິຖີຊີວິດຂອງປະຊາຊົນພາຍໃນປະເທດນັ້ນໆ. ປະເທດສິງກະໂປໄດ້ເປີດໂຕ ແລະ ແນະນຳໂປຣແກຣມສຳລັບມືຖື ຫຼື Mobile Application ເພື່ອອຳນວຍຄວາມສະດວກໃຫ້ຄົນເຈັບ, ໂດຍສະເພາະແມ່ນກ່ຽວກັບຫົວໃຈ ແລະ ພະຍາດຕ່າງໆທີ່ເກີດກັບຄົນຊະລາ, ເພື່ອໃຫ້ຕິດຕໍ່ ແລະ ສື່ສານກັບໝໍໄດ້ໂດຍກົງ, ໂດຍບໍ່ຈຳເປັນຕ້ອງໄປຖ້າຢູ່ໂຮງໝໍ ຫຼື ຄລີນິກ. ປະມານທ້າຍປີ 2014 ນີ້, ຄົນປ່ວຍກ່ຽວກັບພະຍາດຫົວໃຈ ແລະ ພະຍາດຕ່າງໆທີ່ພົວພັນກັບຄວາມຊະລາ ຈະສາມາດຕິດຕໍ່ສື່ສານໂດຍກົງກັບແພດປະຈຳຕົວຂອງຕົນເອງ ໂດຍຜ່ານເຄື່ອງມືສື່ສານ, ໂທລະສັບມືຖື, ສະມາດໂຟນ ແລະ ແທັບເລັດຕ່າງໆ. Mobile Application ທີ່ເລີ່ມນຳໃຊ້ນີ້ມີຊື່ວ່າ Heart Smart App ທີ່ເປັນຕົວສື່ສານລະຫວ່າງຄົນເຈັບ ແລະ ທ່ານໝໍປະຈຳຕົວຂອງຕົນເອງໄດ້ໂດຍກົງ, ໂດຍຜ່ານການສົ່ງພາບ ຫຼື ວິດີໂອໄປໃຫ້ໝໍເບິ່ງ ແລະ ໝໍຈະສາມາດແນະນຳວິທີການຮັກສາໃນກໍລະນີສຸກເສີນ. ເຈົ້າໜ້າທີ່ໄດ້ແຈ້ງໃຫ້ຊາບວ່າ Heart Smart App ຕົວນີ້ແມ່ນໜຶ່ງໃນສາມຕົວແອັບພລິເຄຊັນທີ່ອຳນວຍຄວາມສະດວກໃຫ້ກັບຄົນເຈັບ ສາມາດຕິດຕໍ່ກັບໝໍປະຈຳຕົວຂອງຕົນເອງໄດ້ຢ່າງແມ່ນຢຳ ແລະ ແນ່ນອນ. ຕົວຢ່າງວ່າ, ຖ້າຫາກຄົນເຈັບຢາກຮູ້ກ່ຽວກັບອາການເຈັບໜ້າເອິກ, ແອັບພລິເຄຊັນຕົວນີ້ຈະນຳສະເໜີໃຫ້ນາງໄດ້ເຫັນ ແລະ ຮຽນຮູ້ກ່ຽວກັບອາການເຈັບໜ້າເອິກ ແລະ ຢ່າງໜ້ອຍນາງກໍສາມາດຮຽນຮູ້ເຖິງຄວາມແຕກຕ່າງຂອງອາການເຈັບໜ້າເອິກ. ລູກຄິດກໍຈະຄິດຄຳນວນ ແລະ ໃຫ້ຂໍ້ມູນເຊັ່ນວ່າ ນ້ຳຕານໃນເລືອດ ຫຼື ລະດັບຄໍເລສເຕີຣໍ. ທັງນີ້ກໍເພື່ອແຈ້ງເຕືອນໃຫ້ຜູ້ນຳໃຊ້ໄດ້ເຂົ້າໃຈ ແລະ ຄວນລະວັງພະຍາດຕ່າງໆທີ່ພົວພັນກັບຄວາມຊະລາ. ແຕ່ຜູ້ປະດິດແອັບພລິເຄຊັນຕົວນີ້ກໍໄດ້ແຈ້ງໃຫ້ຊາບວ່າ ການນຳໃຊ້ Heart Smart App ບໍ່ໄດ້ໝາຍຄວາມວ່າຄົນເຈັບຈະບໍ່ຕ້ອງການໄປຫາໝໍອີກເລີຍ. ຄົນເຈັບໃນກໍລະນີສຸກເສີນກໍຍັງຈຳເປັນຕ້ອງພົບໝໍເປັນການດີທີ່ສຸດ. Criteria of choosing the specialist, we are really looking for, like, the ເຈົ້າໜ້າທີ່ໄດ້ແຈ້ງຕື່ມວ່າ ທຳອິດນີ້ ບັນດາທ່ານໝໍຈະຈັດຕາຕະລາງຂອງຕົນເອງ ເພື່ອໃຫ້ມີເວລາລົມກັບຄົນປ່ວຍອອນລາຍ ແລະ ການຄາດຄະເນວ່າ ໃນທ້າຍປີນີ້ ການນຳໃຊ້ Heart Smart App ໃນມືຖືທີ່ເອີ້ນວ່າຫ້ອງກວດທີ່ໄຮ້ພົມແດນ ຈະສາມາດມີຄົນນຳໃຊ້ປະມານ 50 ກໍລະນີ, ເຊິ່ງໃນນີ້ກໍຈະລວມມີພະຍາດຊຳເຮື້ອ, ພະຍາດປະດົງ, ແມ່ຍິງທີ່ມີບຸດຍາກ ແລະ ມະເຮັງເປັນຕົ້ນ, ເຊິ່ງຄົນເຈັບຈະສາມາດປຶກສາກັບທ່ານໝໍແບບສ່ວນຕົວອີ່ຫຼີກ່ຽວກັບພະຍາດຂອງພວກເຂົາ.